ຈ້າ ໂອ້ຍ ແຮ່ງທຸກແຮ່ງຊ້ຳເນາະ. ເບິ່ງແມ່ພວກເຈົ້າເອີຍ ເຮືອນຂ້ອຍໝົດເລີຍ ບໍ່ມີເລີຍ ບໍ່ມີຫຍັງເລີຍ ບໍ່ເຫຼືອຫຍັງເລີຍແລ້ວ. ເບິ່ງແມ່ກອງໝາກເຫັບຈົນເຕັມໝົດເລີຍນີ້. ບ່ອນຢູ່ບ່ອນນອນບໍ່ມີຫຍັງເລີຍ. ໂອ້ຍ ຄືມາໂຫດມາຮ້າຍແທ້ເດ້. ໂອ້ ຕາຍແລ້ວ ໝຸ່ນເບິດລະ ໝຸ່ນເບິດ. ຕາຍແລ້ວ ໝຸ່ນເບິດລະ. ທຸກຄົນເບິ່ງເຫດການມື້ນີ້ເລີຍເນາະ ເຫດການພາຍຸລູກເຫັບເຂົ້ານະ ເປັນຕາອີ່ຕົນເຂົາເຈົ້າແຮງເນາະ ທາງບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງເນາະ. ນີ້ ລູກເຫັບຕົກນະ ເຮືອນຫຼັງໃດກໍບໍ່ເປັນຕາເອົາເລີຍ ແບບນີ້ເລີຍ ສະພາບແບບນີ້ເລີຍເນາະ ລຸເບິດທຸກຫຼັງ. ບາງຫຼັງກໍກຳລັງຊິຂຶ້ນເຮືອນໃໝ່ເນາະ ບາງຫຼັງກໍຫາກະເຮັດແລ້ວ ເປັນຕາອີ່ຕົນເຂົາເຈົ້າແຮງເນາະ. ຊົ່ວເຮົາຊິເກັບເງິນໄດ້ມາເຮັດເຮືອນເນາະ ແລ້ວມາເຈີວິກິດແບບນີ້ເນາະ ພາຍຸເຂົ້າມື້ນີ້ວັນທີ 22 ເດືອນ 3 ປີ 2026 ນີ້ນະ. ພາຍຸເຂົ້າແບບນີ້ເລີຍ ທຸກຫຼັງຈະເປັນແບບນີ້ເບິດເລີຍເນາະ ເປັນຕາອີ່ຕົນເຂົາເຈົ້າແຮງ. ເບິ່ງເລີຍພໍ່ແມ່ພີ່ນ້ອງ ບໍ່ເຫຼືອອີ່ຫຍັງຈັກຢ່າງເລີຍ ນັບແຕ່ເຮືອນຄົວ ຫ້ອງນ້ຳ ອີ່ຫຍັງ ທຸກຫຼັງເລີຍນະ ຢູ່ທີ່ເຂດນີ້ນະ ທຸກຫຼັງແມ່ນເອົາບໍ່ໄດ້ເລີຍເຮືອນນະ ເພທຸກຫຼັງເລີຍ. ເບິ່ງລູກເຫັບໜ່ວຍສ່ຳກຳປັ້ນພຸ້ນແຫຼະ ໝຸ່ນເບິດເຮືອນນີ້ນະ ບໍ່ເປັນຕາເອົາເລີຍ. ເຫດການພາຍຸມື້ນີ້ບໍ່ເປັນຕາເອົາເລີຍ ໝຸ່ນເບິດເລີຍ ເຮືອນໃຜກະແຖວນີ້ 70 ຫຼັງຄາເຮືອນ ເອົາບໍ່ໄດ້ເລີຍ ໝຸ່ນເບິດ 70 ຫຼັງຄາເຮືອນຈະເປັນແບບນີ້ໝົດເລີຍ. ຢູ່ບ້ານໂພນສົມບູນ ເມືອງສີໂຄດ ນະຄອນຫຼວງນີ້ ພາຍຸເຂົ້າແຮງເອົາແທ້ວ່າມື້ນີ້. ຕາຍ ເກີດມາຫາກະເຄີຍເຫັນເນາະ ບໍ່ໄຫວ ບໍ່ໄຫວແນວນີ້ ໝຸ່ນເບິດ ຕາອີ່ຕົນເຂົາເຈົ້າເດ້ ທຸກຄົນເອີຍ ຫາກະເຄີຍພໍ້ເຄີຍເຫັນ. ບາງຄົນກະເຮືອນກຳລັງຫາກະແລ້ວຊີ້ນະ ຊົ່ວເຂົາຊິຫາເງິນໄດ້ ບໍ່ແມ່ນງ່າຍໆເນາະ. ເກມ ເກມ ໂອ້ ປິດ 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 ມານີ້. ທັກທາຍສະບາຍດີເຊັ່ນເກົ່າເຊັ່ນເຄີຍເດີພໍ່ແມ່ພີ່ນ້ອງ. ໂອ້ຍ ພໍ່ແມ່ພີ່ນ້ອງເອີຍ ເກີດຫຍັງຂຶ້ນນໍກັບປະເທດຊາດບ້ານເມືອງຂອງຂ້ອຍ? ໃນວັນທີ 22 ເດືອນ 3 ປີ 2026 ທີ່ປະເທດລາວກໍໄດ້ເກີດໝາກເຫັບຕົກ ໜັກ ພີ່ນ້ອງເອີຍ ໄດ້ລະບາດເຮັດໃຫ້ພີ່ນ້ອງຊາວນະຄອນຫຼວງວຽງຈັນເສຍຫາຍຫຼາຍໆຢ່າງ ພີ່ນ້ອງເອີຍ. ກໍຕາມທີ່ເບິ່ງໃນຄລິບນັ້ນລະ ມັນເກີດຫຍັງຂຶ້ນ ພີ່ນ້ອງເອີຍ ໃນປະເທດລາວຕອນນີ້ ບໍ່ວ່າຈະເປັນວິກິດທາງນ້ຳມັນຍັງບໍ່ພໍ ຍັງມາພໍ້ໝາກເຫັບຕົກໃສ່ຫຼັງຄາເຮືອນຂອງເຂົາເຈົ້າອີກ ພີ່ນ້ອງເອີຍ. ກະເຫັນແລ້ວກະອີ່ຕົນ ເພາະວ່າພີ່ນ້ອງຊາວລາວນີ້ ຖ້າເກີດເລື່ອງວິກິດແບບນີ້ນີ້ ບອກເລີຍວ່າມັນຕ້ອງແບບປະຊາຊົນເພິ່ງຕົວເອງ ບໍ່ເຄີຍມີຈາກ ຄືຢ່າງປະເທດອື່ນເນາະ ບໍ່ເຄີຍມີແບບຢ່າງປະເທດອື່ນເຂົາຈະມາຊ່ວຍຫຍັງຕ່າງໆນີ້ ແຕ່ປະເທດລາວນີ້ບໍ່ຫວັງເລີຍ ພີ່ນ້ອງເອີຍ ບໍ່ຫວັງກັບເລື່ອງແບບນີ້ດອກ. ເພາະສະນັ້ນກໍຕ້ອງລຳບາກຕໍ່ໄປ. ພໍໄປເຫັນຫຼັງຄາເຮືອນ ໂອ້ ພີ່ນ້ອງເອີຍ ກວ່າຊິໄດ້ຫຼັງຄາເຮືອນມານີ້ ມັນບໍ່ແມ່ນງ່າຍເດ້ພີ່ນ້ອງ ເສຍເງິນ. ຄືປັດຈຸບັນນີ້ ບໍ່ວ່າຈະເປັນຊີແພັກ ລາຄາກໍສູງ ຕ້ອງໄດ້ໃສ່ອີ່ຫຍັງຫຼາຍຢ່າງອີກ ກວ່າເຮົາຊິໄດ້ມາ ບໍ່ວ່າຈະເປັນຫຼັງຄາເຮືອນເສຍຫາຍຂອງປະຊາຊົນ ກໍຄື ໜຶ່ງ ຫຼັງຄາເຮືອນ ສອງ ເຮັດໃຫ້ລົດ ບາງທີມັນຕົກໃສ່ລົດນີ້ຈົນໝຸ່ນເບິດ ພີ່ນ້ອງເອີຍ ກໍຕາມທີ່ເຫັນໃນຄລິບນັ້ນແຫຼະ. ມັນເກີດຫຍັງຂຶ້ນ ເທວະດາໄປໂກດແຄ້ນອີ່ຫຍັງ ພີ່ນ້ອງເອີຍ. ຄືຕັ້ງແຕ່ເກີດມາ ຕັ້ງແຕ່ເກີດມາຈົນປັດຈຸບັນນີ້ອາຍຸ 30 ປາຍແລ້ວ ພີ່ນ້ອງເອີຍ ຫາກໍບໍ່ເຄີຍເຫັນໝາກເຫັບຕົກໜັກຂະໜາດນີ້ ຈົນເຮັດໃຫ້ເສຍຫາຍຫຼາຍຢ່າງ ເສຍຫາຍເບິດທຸກສິ່ງທຸກຢ່າງຕອນນີ້ ພີ່ນ້ອງຊາວວຽງຈັນ. ຈັ່ງໃດກໍຝາກສູ້ໆເດີ ຈັ່ງໃດກໍຕົນເປັນທີ່ເພິ່ງຂອງຕົນນັ້ນລະ ບໍ່ຕ້ອງໄປອາໄສຄືປະເທດອື່ນເຂົາ. ປະເທດອື່ນນີ້ອາດຈະມີພາກສ່ວນອີ່ຫຍັງມາຊ່ວຍເຫຼືອ ຢ່າງໜ້ອຍກໍມີ ແຕ່ວ່າປະເທດເຮົານີ້ ຂ້ອຍເຊື່ອວ່າບໍ່ມີດອກ ເລື່ອງແບບນີ້ ແນ່ນອນຕ້ອງບໍ່ມີຢູ່ແລ້ວ ວ່າເກີດຈາກຫຍັງກໍບໍ່ຮູ້ເນາະ. ແຕ່ວ່າເຮັດຈັ່ງໃດ ມັນເສຍຫາຍໄປແລ້ວ ມັນເກີດຈາກທຳມະຊາດ ຄືແບບນັ້ນ. ບໍ່ວ່າຈະເປັນຕອນນີ້ ເຫັນບໍ່ພີ່ນ້ອງ ໃນຄລິບນີ້ກະ ຊາວປະຊາຊົນຂາດນ້ຳມັນ ຍາດກັນຊື້ ຜິດກັນຍ້ອນ ບາງມື້ລ່ຽນກັນຊື້ນ້ຳມັນນີ້ ບາງຄົນກໍໄດ້ ບາງຄົນກໍບໍ່ໄດ້ ເສຍເວລາໄປນຳອີກ ພີ່ນ້ອງເອີຍ ບໍ່ຊື້ກໍບໍ່ໄດ້ ຈັກຊິເຮັດແນວໃດ. ທຸກຄົນຄິດວ່າຈັ່ງໃດ ເລື່ອງແບບນີ້? ມັນບໍ່ມີໃຜຢາກໃຫ້ເກີດດອກ ແຕ່ວ່າມັນເກີດໄປແລ້ວ ກໍຕ້ອງຝາກເປັນກຳລັງໃຈໃຫ້ພີ່ນ້ອງຊາວ ສປປ ລາວເດີ ພີ່ນ້ອງທີ່ວຽງຈັນຂອງເຮົາ. ຈັ່ງໃດກໍສູ້ໆຄືເກົ່າຫັ້ນລະ ອາດຊິບໍ່ດົນກໍສຳເລັດຄືເກົ່າຫັ້ນລະ ກໍຕ້ອງໄດ້ສູ້. ຝາກເປັນກຳລັງໃຈໃຫ້ພີ່ນ້ອງຊາວລາວເຊັ່ນເກົ່າເຊັ່ນເຄີຍເດີ ພໍ່ແມ່ພີ່ນ້ອງ. ຈັ່ງໃດກໍສຳລັບຄລິບນີ້ກໍຂໍຝາກໄວ້ພຽງສ່ຳນີ້ສາກ່ອນພີ່ນ້ອງ. ເຫັນແລ້ວກໍຮູ້ຕົນປະຊາຊົນລາວເຮົາເອງ ແຕ່ວ່າເຮັດຈັ່ງໃດ ໃນເມື່ອມັນເກີດຂຶ້ນແລ້ວ ຈັ່ງໃດກໍຝາກພໍ່ແມ່ພີ່ນ້ອງ ຝາກພໍ່ແມ່ພີ່ນ້ອງຄືເກົ່າ ຝາກເປັນກຳລັງໃຈໃຫ້ ສູ້ໆເດີ. ສະບາຍດີ.